ຖ້າວ່າມີຄົນຢູ່ນີ້ ມັນຕ້ອງມີຄຸນ້ຳ ຫຼືວ່າກະຕຸກນ້ຳແປະແຖວນີ້ພີ່ນ້ອງ. ກໍຈະບໍ່ໄດ້ມາຢ້ຽມມາຢາມ ບໍ່ໄດ້ມາຈອບເລີຍບໍ່? ແນວນັ້ນໄດ໋ພີ່ນ້ອງ ເຂດນີ້ນະ ບໍ່ແມ່ນວ່າເຂົາເຈົ້າໃຈດຳເນາະພີ່ນ້ອງ. ຖ້າເລີກກັບຜົວແລ້ວກໍຕ້ອງເລືອກທາງເດີນຂອງຕົວເອງ ຄືແບບປຸກເຮືອນສູ່ຊົນຢູ່ກັບລູກສາມຄົນພີ່ນ້ອງ. ເຂົ້າກັບແຈ່ວພິກ ໂອ້ ກະຕ່າຍຕົນນະ. ສູ້ໆນະຫຳເດີ. ໃຫຍ່ແລ້ວກໍໄປຫາເງິນໃຫ້ແມ່ເດີລູກເດີ ເຫັນບໍ່? ສະບາຍດີ FC ບ່າວສະບູນ ສະບາຍດີພີ່ນ້ອງ. ມື້ນີ້ບ່າວສະບູນກະມາຢ້ຽມເບິ່ງສາມຄອບຄົວ ທີ່ບ່າວສະບູນເຄີຍມາຊ່ວຍເຫຼືອເຂົາເຈົ້າແຕ່ກ່ອນໆນະພີ່ນ້ອງ. ບໍ່ຮູ້ວ່າເຂົາເຈົ້າຊິຍັງຢູ່ຫຼືບໍ່ພີ່ນ້ອງ ຊິມາແວະຢ້ຽມຢາມຖາມຂ່າວເບິ່ງພີ່ນ້ອງເອີຍ. ກ່ອນອື່ນເບິດກະຊິໄປຫຼັງຕົວນັ້ນກ່ອນພີ່ນ້ອງ ຫຼັງຕົວແຄມຫ້ວຍກ່ອນ ແລ້ວຈັ່ງຊິມາສອງຫຼັງຄາທາງຫຼັງບ່າວສະບູນນີ້ ຊິໄປຫຼັງຕົວນັ້ນກ່ອນເດີພີ່ນ້ອງເດີ. ພີ່ນ້ອງຄືຊິຈື່ກັນໄດ້ນະ ສາມຫຼັງຄາບ້ານນ້ອຍຕົວນີ້ນະ ບ່າວສະບູນເຄີຍມາຊ່ວຍເຫຼືອ ແຕ່ກ່ອນນຳເອົາເຂົ້າກັບເອົາໝີ່ ແລ້ວກໍເງິນພີ່ນ້ອງເອີຍ ມາຊ່ວຍເຫຼືອ. ມື້ນີ້ບໍ່ຮູ້ວ່າເຂົາເຈົ້າຊິຢູ່ຫຼືບໍ່ພີ່ນ້ອງ ເບິ່ງຄືວ່າມືດໆຢູ່ ຄືວ່າປິດຄັນໄດຢູ່ພີ່ນ້ອງ ຄືຈັ່ງມິດຢູ່ພີ່ນ້ອງເອີຍ. ບໍ່ຮູ້ວ່າເຂົາເຈົ້າຍ້າຍໜີບໍ່ ຫຼືວ່າເຂົາເຈົ້າໄປອາບນ້ຳ ຫຼືວ່າບໍ່ທັນມາແຕ່ໄຮ່ແຕ່ສວນ ບໍ່ເຫັນພີ່ນ້ອງ. ເຂົາເຈົ້າບໍ່ຢູ່ເຮືອນຊ້ຳພີ່ນ້ອງເອີຍ. ບໍ່ຮູ້ວ່າເຂົາເຈົ້າຍ້າຍໜີໄປຢູ່ບ່ອນໃໝ່ແລ້ວຫຼືບໍ່ພີ່ນ້ອງ. ເບິ່ງສະພາບນີ້ກະຄືວ່າຍັງເຫັນເຄື່ອງຢູ່ນະພີ່ນ້ອງ ເຄື່ອງແຕ່ເຄື່ອງບໍ່ຫຼາຍ. ຖ້າວ່າມີຄົນຢູ່ນີ້ມັນຕ້ອງມີຄຸນ້ຳ ຫຼືວ່າກະຕຸກນ້ຳແປະແຖວນີ້ພີ່ນ້ອງ. ສ່ວນຫຼາຍກໍຈະມັກແປະເຂດນອກໄດ໋ ແຕ່ວ່າອັນນີ້ບໍ່ຮູ້ວ່າເຂົາເຈົ້າໄປໃສ ຫຼືວ່າໄປນອນໄຮ່ນອນສວນບໍ່. ຄິດວ່າຢາກມາຢ້ຽມຢາມຖາມຂ່າວນະພີ່ນ້ອງ ຢາກມາຖາມຄວາມສຸກຄວາມທຸກຂອງເຂົາເຈົ້າ ແລ້ວກໍຢາກມາແບ່ງເບົາເອົາຂໍ້ມູນ ພໍໄດ້ໃຫ້ວ່າຜູ້ໃຫຍ່ໃຈດີເຮົາຊ່ວຍເຫຼືອອີກພີ່ນ້ອງ. ແຕ່ມື້ນີ້ມາມື້ນີ້ບໍ່ເຫັນພີ່ນ້ອງ ບໍ່ຮູ້ວ່າລາວໄປໃສ. ຫຼືວ່າລາວລົງຫາປາຢູ່ຫ້ອງບໍ່ພີ່ນ້ອງ? ບໍ່ເຫັນພີ່ນ້ອງເອີຍ. ເຫັນແຕ່ຊາວບ້ານເຂົາເຈົ້າມາຕັ້ງແຕ່ອາບນ້ຳ ເຂົາເຈົ້າອາບຢູ່ແຄມຮ່ອງນີ້ລະ ແຕ່ວ່າບໍ່ເຫັນເຈົ້າຂອງເຮືອນຫຼັງນີ້ພີ່ນ້ອງ. ບ່າວສົມບູນຄິດວ່າເຂົາເຈົ້າຄືຊິຍ້າຍໄປຢູ່ບ່ອນໃໝ່ແລ້ວພີ່ນ້ອງ. ແບບນີ້ເດ້ພີ່ນ້ອງ ວິຖີຊີວິດການເປັນຢູ່ຂອງຊົນເຜົ່າບລູນະ ເຂົາເຈົ້າຈຶ່ງບໍ່ມີປຸກເຮືອນຫຼັງປັກຫຼັກໃຫຍ່ ກໍຍ້ອນວ່າບາງເທື່ອກໍຍ້າຍເຮືອນໄປຢູ່ບ່ອນອື່ນ ຍ້າຍໄປຕາມຄວາມສະດວກສະບາຍພີ່ນ້ອງ. ເຂດໃດທີ່ວ່າອາຫານພຽງພໍ ຫຼືວ່າເຄື່ອງປ່າຂອງດົງ ຫຼືວ່າເຄື່ອງທຳມະຊາດຍັງອຸດົມສົມບູນ ເຂົາເຈົ້າກໍຈະຢູ່ພີ່ນ້ອງ. ອັນນີ້ລາວຄືຊິຍ້າຍໜີແລ້ວພີ່ນ້ອງ. ບ່າວສົມບູນຈະໄປຢ້ຽມຫຼັງທີສອງຕໍ່ພີ່ນ້ອງເອີຍ ຫຼັງທີ່ມີສອງເຖົ້າຢູ່ແຕ່ກ່ອນນະ ບ່າວສົມບູນຈະໄປຢ້ຽມຢາມທາງນັ້ນ. ຊາວ່າຖາມເຈົ້າຂອງເຮືອນເຂົາເຈົ້າ ຖືວ່າບໍ່ຢູ່ແລ້ວພີ່ນ້ອງ. ບໍ່ແມ່ນຖາມເຈົ້າຂອງເຮືອນພີ່ນ້ອງ ຖາມຄົນບ້ານເຂົາເຈົ້າ ເຂົາເຈົ້າບໍ່ຢູ່ແລ້ວ. ຍາມແລງໆກໍເຈີຜູ້ສາວອາບນ້ຳ ໄປອາບນ້ຳພີ່ນ້ອງ ຜູ້ສາວຢູ່ບ້ານເທິງນະພີ່ນ້ອງເດີ ໄປອາບນ້ຳຢູ່ນ້ຳຫ້ວຍນີ້ແຫຼະ ຫ້ວຍທາງໜ້ານີ້ນະພີ່ນ້ອງ. ຜູ້ສາວຊົນນະບົດ ຜູ້ສາວຊົນເຜົ່າບລູ ໄປອາບນ້ຳຢູ່ຫ້ວຍພີ່ນ້ອງ. ແຕ່ມື້ນີ້ຊິແວ່ເຮືອນພໍ່ເຖົ້າກ່ອນ ຊິບໍ່ໄດ້ນຳຜູ້ສາວໄປດອກພີ່ນ້ອງ. ບາງເທື່ອຖ້າເຂົາເຈົ້າບໍ່ຂຶ້ນມາງ່າຍກໍຊິນຳໄປ ແວ່ຖາມຂ່າວພໍ່ເຖົ້າກ່ອນພີ່ນ້ອງ ແວ່ຖາມຂ່າວສອງເຖົ້ານີ້ກ່ອນ. ສອງເຖົ້ານີ້ເພິ່ນກໍຢູ່ເຮືອນຢູ່ພີ່ນ້ອງ ຖືວ່າບໍ່ໄດ້ເຄື່ອນຍ້າຍໄປທາງໃດ. ເຮັດຫຍັງຜູ້ເຖົ້າ? ຕາໂຕ ເຕືອເມື່ອຍບໍ່ນີ້? ເຕືອເອົາ. ເຮືອນຕົວນັ້ນເຂົາເຈົ້າໄປໃສ ເຮືອນຕົວນັ້ນ ຕົວລຸ່ມນີ້ ມາເຮືອນຢູ່ລຸ່ມໝ່ອງນີ້ ເຮົາໄປກີ້ນີ້ ເຂົາເຈົ້າຍ້າຍໜີແລ້ວບໍ່? ເຂົາເຈົ້າຍ້າຍໄປຢູ່ບ້ານອື່ນບໍ່? ບໍ່ເຫັນຄົນ ຕາເຮີມ ຕາເຮີມກ້ວຍຕິ? ເລີຍ ເລີຍບໍ່? ກະເລີງກໍຕະເວີນເຮີມເດ້ ຄົນເອົາຫາ ຕະເວີນເຮີມ. ເປັນຈັ່ງໃດດຽວນີ້ ຢູ່ດີມີແຮງຄືເກົ່າ? ເດ້ແມ່ເຖົ້າເດ້ຊະ ຢູ່ດີມີແຮງບໍ່ແມ່ເຖົ້າ? ມາຢາມ ບໍ່ໄດ້ມາດົນລະ. ຄິດຮອດພໍ່ເຖົ້ານະ ມາຢ້ຽມມາຢາມ. ເຮັດຫຍັງມື້ນີ້? ບໍ່ ອະດື ອະດື ສີສານບໍ່? ຕາອະດືບໍ່ ຫຼືວ່າຕາລະປຶກ ອັນມັດຫົວ? ລະປຶກອະດື. ເອີ ໄດ້ຈັກອັນເລີຍອະດື? ບໍ່ ອະດືບໍ່ໄດ້ ອະດືອັນເຄາະນຳບໍ່? ໂອ້ ຫຼາຍເນາະ ເຄື່ອງສານເນາະ. ລາວສານເອງເດ້ພີ່ນ້ອງ ເຄື່ອງລາວຈັກສານເອງເບິດ. ສີມືລາວນີ້ຖືວ່າປານີດຂະໜາດ. ຫຼານມາຢູ່ນຳບໍ່ນີ້? ໂອ້ ເດັກນ້ອຍເຮືອນທາງຂ້າງ. ພໍ່ເຖົ້ານີ້ກໍຍັງດຸຄືເກົ່າພີ່ນ້ອງ ມາຍາມໃດກໍເຫັນແຕ່ລາວນັ່ງຈັກສານນີ້ແຫຼະ. ສານຕອກ ບາງເທື່ອກໍເຮັດເປັນຕອກມັດຫົວ ບາງເທື່ອກໍເປັນຕອກສານເຄື່ອງໃຊ້ລາວເອງນັ້ນແຫຼະ. ແລ້ວລະບໍ່? ສານແລ້ວລະ? ພັກຜ່ອນບໍ່ບັດນີ້? ໄດ້ຈັກອັນມື້ນີ້? ພໍ ສອງອັນ. ເອີ ເບິດມື້ບໍ່ໄດ້ສອງອັນ? ແມ່ເຖົ້າກໍເລີ່ມແຂງແຮງເນາະ ແມ່ເຖົ້າເນາະ. ມາຊ່ວງກ່ອນຄືວ່າບໍ່ຄ່ອຍສະບາຍ ດຽວນີ້ສະບາຍແລ້ວຕິ? ບໍ່ ບັນຊວນແລ້ວຕິດຽວນີ້? ເອີ ດີໃຈນຳເດີ ຢູ່ດີມີແຮງນະ. ອັນນີ້ກໍແວະມາຖາມຂ່າວລາວຊື່ໆ ພີ່ນ້ອງ. ເຄື່ອງທະລຸມນີ້ມີແຕ່ເຄື່ອງລາວສານເອົາເອງເດ້ພີ່ນ້ອງເດ້. ນີ້ ອັນນີ້ຄືຄອກໄກ່ພີ່ນ້ອງ ຄອກໄກ່ນີ້ ໂຕຫ້ອຍໄວ້ກໍຄອກໄກ່. ເຮັດໄວ້ຂາຍບໍ່ພໍ່ເຖົ້ານີ້? ພໍ່ເຖົ້າ ຄອກໄກ່ນີ້ເຮັດຕະຂາຍບໍ່? ຕະເຈະບໍ່? ຕະໃສ່ເອງ. ນີ້ພີ່ນ້ອງ ເສົາເຮືອນເຂດນີ້ນະ ສ່ວນຫຼາຍຈະນຳໃຊ້ເຫຼັກພີ່ນ້ອງ ເຫຼັກລວດນີ້ ນີ້ພີ່ນ້ອງ ຟັງສຽງມັນ ເຫຼັກທໍ່ນ້ຳມັນ ຕັ້ງແຕ່ຄາວສົງຄາມໂລກຄັ້ງທີສອງ ມັນຍັງຄ້າງຍັງເຫຼືອຢູ່ ເຂົາເຈົ້າເອົາມາເຮັດເສົາເຮືອນພີ່ນ້ອງ. ນີ້ ເອົາມາເຮັດເສົາເຮືອນ ເຫຼັກນີ້ກະມີຄວາມໜາແລ້ວກໍທົນພີ່ນ້ອງ. ຄືເຮືອນພໍ່ເຖົ້າເພິ່ນນີ້ກະມີຫຼາຍພີ່ນ້ອງ. ນີ້ເຫຼັກທໍ່ນ້ຳມັນນີ້ ອັນນີ້ລາວຍັງບໍ່ທັນໄດ້ນຳໃຊ້ພີ່ນ້ອງ ລາວລົງມາແຕ່ພູ ເພື່ອທີ່ຈະມາເຮັດເຮືອນຫັ້ນແຫຼະພີ່ນ້ອງ ເຮັດເສົາເຮືອນຫັ້ນແຫຼະ. ນີ້ມີແຕ່ເຫຼັກ ໂຕຢູ່ພື້ນໄມ້ຕົວນັ້ນກໍເປັນເຫຼັກທໍ່ກັນພີ່ນ້ອງ. ຖືວ່າພໍ່ເຖົ້ານີ້ລາວໃຊ້ເຄື່ອງທີ່ວ່າເສດເຫຼືອສົງຄາມ ໃຊ້ມາເປັນປະໂຫຍດພີ່ນ້ອງ ບໍ່ໄດ້ຖິ້ມຊື່ໆ. ຢູ່ທາງກ້ອງຕາລ່າງເຮືອນນີ້ກໍມີຄົກມອງສາມໜ່ວຍພີ່ນ້ອງ ສາມ ແຕ່ວ່າສອງໜ່ວຍນີ້ໃຊ້ງານບໍ່ໄດ້ແລ້ວ. ນີ້ພີ່ນ້ອງ ໂຕນີ້ນະ ມັນຫຼາຍປີ ຊິໄດ້ຢູ່ປະມານ 50-60 ປີ ມັນຈຶ່ງຊອດສ່ຳນີ້ພີ່ນ້ອງ. ໂຕນີ້ກໍໃຊ້ງານບໍ່ໄດ້ລະ ເຮົາຕັ້ງດິນແລ້ວປວກກັດມັນ ໃຊ້ງານໄດ້ແຕ່ໜ່ວຍນີ້ພີ່ນ້ອງ ຄົກມອງ. ຖືວ່າພໍ່ເຖົ້ານີ້ຜະລິດຄິດແຕ່ງເຄື່ອງມືຫຍັງຕ່າງປະເພດ ຖືວ່າລາວເຮັດເປັນ ຖືວ່າເຮັດໃຊ້ເອົາເບິດພີ່ນ້ອງ ເຮັດມາຮັບໃຊ້ເບິດ ຖືວ່າບໍ່ໄດ້ຊື້ນະພີ່ນ້ອງ. ໂຕນີ້ກໍແມ່ນເຄື່ອງທີ່ວ່າຮອງເວລາຕີຟ້ານະພີ່ນ້ອງ ເປັນເຫຼັກ ເຫຼັກຕັນເດ້ພີ່ນ້ອງ ໂຕນີ້ນະ. ເວລາລາວຕີຟ້າ ລາວກະເອົາຜ້າມາຮອງ ແລ້ວກໍຕອກເຫຼັກໃສ່ນະພີ່ນ້ອງ. ຖືວ່າລາວນີ້ກໍຢ່າວ່າຄົບເຄື່ອງເລີຍພີ່ນ້ອງເອີຍ ກ່ຽວກັບການປະດິດຄິດແຕ່ງ ສານກະຕ່າກະບຸງ ເຮັດຄົກມອງ ຕີຟ້າ ຮຽກວ່າຄົບພີ່ນ້ອງເອີຍ ບໍ່ໄດ້ຊື້. ສິ່ງທີ່ຊື້ຖືວ່າເປັນສິ່ງທີ່ເຮັດບໍ່ເປັນເທົ່ານັ້ນລະພີ່ນ້ອງ. ເປັນປະເພດວ່າເຄື່ອງໃຊ້ນີ້ພີ່ນ້ອງ ນີ້ຄືເຄື່ອງໃຊ້ລາວນີ້ ຄຸນີ້ ຄຸນີ້ເປັນຄຸເຫຼັກ ຄຸມາແຕ່ຫວຽດ ຫາກແຕ່ວ່າເປັນລຸ້ນສະໄໝກ່ອນໆພຸ້ນແຫຼະພີ່ນ້ອງ. ຄູ່ມື້ນີ້ກໍບໍ່ເຫັນຂາຍແລ້ວຄຸແບບນີ້ ນີ້ເຄື່ອງໃຊ້ລາວນີ້ພີ່ນ້ອງ ເປັນໂຍມລຸ້ນເກົ່າໆເລີຍນີ້ ແບບນີ້. ລຸ້ນໃໝ່ຄຸມື້ນີ້ບໍ່ມີແບບນີ້ພີ່ນ້ອງເອີຍ. ອັນນີ້ຄືເຄື່ອງໃຊ້ລາວຢູ່ເທິງເຮືອນ. ຕາເບີນຕາສະໄລນະ ແລ້ວແລ້ວບໍ່? ຕາບັດນະ. ຕາບັດນະ. ສອງຄົນນີ້ບໍ່? ສອງເຖົ້ານີ້ເຮັດນະ. ລູກຫຼານໄປໃສ? ບໍ່. ເຂົາບໍ່ມາຢາມເລີຍບໍ່ ແຕ່ຂ້າຫັ້ນນະ? ເຈົ້າບໍ່ໄດ້ມາຢ້ຽມມາຢາມ ບໍ່ໄດ້ມາຈອບເລີຍບໍ່? ແນວນັ້ນເດ້ພີ່ນ້ອງ ເຂດນີ້ນະ ບໍ່ແມ່ນວ່າເຂົາເຈົ້າໃຈດຳ ແບບວ່າໄປຢູ່ເຮືອນຜົວແລ້ວ ຢາກແລ້ວໂລດໃດ໋ ບໍ່ມີເວລາຈະຄ່ອຍຈະມາຢາມພໍ່ຢາມແມ່ນະພີ່ນ້ອງ. ບໍ່ຄືຜູ້ຊາຍເດ້ ຖ້າຜູ້ຊາຍຈະເອົາລູກເອົາເມຍມາລ້ຽງພໍ່ລ້ຽງແມ່ ແຕ່ຜູ້ຍິງນີ້ ໂອ້ ຄັນໄປເຮືອນຜົວແລ້ວ ຊິກັບມາຈອບ ແມ້ແຕ່ເວລາມາຢ້ຽມພໍ່ຢ້ຽມແມ່ ມາເບິ່ງມາແຍງນັ້ນກໍຍັງບໍ່ມີເວລາແລ້ວພີ່ນ້ອງ. ກິນແມ່ເຂົ້າ. ໂອ້ ໜຶ້ງເຂົ້າແລ້ວແຫຼະ. ນີ້ສະພາບເຮືອນພີ່ນ້ອງ ດັງໄຟນີ້ກະແບບນີ້ແລ້ວເດ້ ກັບຟາກແລ້ວເດ້ພີ່ນ້ອງເດ້. ຖ້າວ່າບໍ່ມີຄົນຢູ່ ບາງເທື່ອດັງໄຟປະໄວ້ນີ້ກໍມີໂອກາດເດ້ພີ່ນ້ອງ ນີ້ແບບນີ້ ຝາເປັນຝາໄມ້ນະພີ່ນ້ອງ. ຢູ່ກັນແບບສອງເຖົ້າພີ່ນ້ອງ ບໍ່ມີລູກບໍ່ມີຫຼານ ແບບສອງເຖົ້າຊ່ວຍກັນຫັ້ນແຫຼະພີ່ນ້ອງ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ. ນີ້ສະພາບເຮືອນເນາະ ບໍ່ມີຫຍັງພີ່ນ້ອງເອີຍ ສະພາບເຮືອນລາວ ນີ້ມີແຕ່ເຂົ້າ ເຂົ້ານີ້ເຂົ້າແນວເຂົ້າປູກແລ້ວພີ່ນ້ອງ ລາວໄວ້ ໂຕກິນນະກໍຄືຊິຍັງໜ້ອຍໜຶ່ງ ຍັງບໍ່ເຂົ້າກິນນີ້ ໂດຍຈານນະ ຍັງຫຼາຍບໍ່? ຈະອຸ້ຍ ໂອ້ ໃນ ໃນເດີ ຍັງເທົ່ານີ້ນີ້ ບໍ່ແມ່ນແນວເຂົ້າປູກບໍ່ໂຕນີ້? ເຂົ້າໄວ້ຈ້າບໍ່? ເຂົ້າ ບໍ່ກຸ້ມເນາະ ຊື້ເອົາບໍ່ນີ້? ອາໄສສານກະຕ່າກະບຸງ ແລ້ວກະຊື້ເຂົ້າເນາະ. ມັນຈຶ່ງແຫຼະພີ່ນ້ອງ ຊີວິດການເປັນຢູ່. ບັດນີ້ຊິລົງໄປຈອບເຮືອນຫຼັງທີສາມອີກພີ່ນ້ອງເອີຍ. ມື້ນີ້ຄືຊິບໍ່ໄດ້ກຽມຫຍັງມາຝາກສອງເຖົ້ານີ້ ມື້ໜ້າຈັ່ງຊິກຽມມາ. ມື້ນີ້ຊິຢ້ຽມເຮືອນແມ່ຮ້າງທັງຫຼັງອີກ ຫຼັງທີສາມທີ່ເຄີຍຊ່ວຍເຫຼືອກັນຈາກມື້ກ່ອນນະ. ມື້ນີ້ກໍຊິອອກໄປເຮືອນຕົວນັ້ນເດີພີ່ນ້ອງເດີ. ບ້ານສວນເດີ ປີປົວເອີຍ. ລູກໄປກ່ອນ ໄປເຮືອນຕົວນັ້ນກ່ອນ ໄປຈອບເບິ່ງອີກຫຼັງໜຶ່ງກ່ອນ. ຫຼັງຕົວນັ້ນຢູ່ພຸ້ນນີ້ພີ່ນ້ອງ ພີ່ນ້ອງຄືຊິຈື່ດອກ ຫຼັງຕົວນັ້ນເປັນຫຼັງເຮືອນແມ່ຮ້າງ ລາວຢູ່ກັບລູກລາວສາມຄົນພີ່ນ້ອງ. ຖືກເລີກກັບຜົວມາກະມາປຸກເຮືອນຢູ່ນີ້ກັບລູກສາມຄົນພີ່ນ້ອງ. ຊິໄປຈອບລາວເບິ່ງລາວອີກ. ມື້ນີ້ນະບໍ່ມີຂອງຝາກພີ່ນ້ອງເອີຍ ມີແຕ່ໄປຈອບໃຫ້ກຳລັງໃຈເຂົາເຈົ້າຊື່. ບ່າວສົມບູນມາແຕ່ລະເທື່ອກະມີຂອງຝາກມາທຸກຄັ້ງຢູ່ດອກພີ່ນ້ອງ ແຕ່ວ່າຄັ້ງນີ້ນະ ບໍ່ໄດ້ຫຍັງມາຝາກພີ່ນ້ອງເອີຍ ເພາະວ່າໄປຫຼາຍບ້ານ ແລ້ວກະເງິນກະເບິດແດ່ພີ່ນ້ອງ ຍັງວ່າເລາະຫຼາຍບ້ານແລ້ວ ໃຊ້ຈ່າຍກິນຕົວເອງນີ້ກະໝົດ ກະເລີຍບໍ່ໄດ້ຊື້ຂອງຝາກມາຝາກເຂົາເຈົ້າ. ກະບັງເອີນຜ່ານມາແລ້ວກະເລີຍຢ້ຽມເລີຍພີ່ນ້ອງ ບໍ່ໄດ້ຕັ້ງໃຈມາຢ້ຽມເພິ່ນ. ຖ້າເຮົາຕັ້ງໃຈມາຢ້ຽມ ເຮົາຈະມີຂອງຝາກໃຫ້ເພິ່ນອີກ. ມາເທື່ອນີ້ກະເຮືອນລາວຄືວ່າຢາກເພກວ່າເກົ່າພີ່ນ້ອງເອີຍ ເນື່ອງຈາກວ່າເປັນລະດູຝົນໃໝ່ ຊິແມ່ນຖືກລົມປືດຫຼັງຄາບໍ່ພີ່ນ້ອງ. ແຕກຕ່າງກັບຊຸດກ່ອນ ຊຸດກ່ອນເຮືອນລາວຈະດີກວ່ານີ້ ເມື່ອຊຸດນີ້ແຮ່ງຊຸດໂຊມກວ່າເກົ່າ ແຮ່ງເພກວ່າເກົ່າພີ່ນ້ອງ. ນີ້ຄືສະພາບເຮືອນພີ່ນ້ອງ ກະບໍ່ມີຫຍັງ ເຄື່ອງໃຊ້ກະ ຂະໜາດເຄື່ອງໃຊ້ຍັງມີໜ້ອຍພີ່ນ້ອງເອີຍ ມີແຕ່ສ່ຳນີ້ ບໍ່ຫຼາຍເດ້ພີ່ນ້ອງເອີຍ. ເຄື່ອງໃຊ້ຂອງສອຍກະດີ ເຮືອນກະຢາກເພກວ່າເກົ່າໜ້ອຍໜຶ່ງ. ໂອ້ ສະອຸຍເນາະ ໂດຍເນາະ. ໂດຍຄືສະອຸຍຊ່ວງນີ້ ຫຼາຍໆເລີຍ ໃຜເອົາໃຫ້? ໄດ້ເງິນມາແຕ່ໃສລະ? ເຮືອນຫຼັງນີ້ແຮງນ້ອຍເດ້ພີ່ນ້ອງເອີຍ ພີ່ນ້ອງສັງເກດເບິ່ງ ຂຶ້ນມານີ້ ຢູ່ກັນສາມຄົນບໍ ຫຼື ຫຼືວ່າຍັງເຫຼືອແຕ່ສອງ. ອັນນີ້ບ່ອນດັງໄຟນີ້ພີ່ນ້ອງ ແຮງນ້ອຍເຮືອນຫຼັງນີ້. ເອົາມັນໄປ. ຊີ້ນະ ທາງດົງນີ້ ກ່ອນເຄີຍໄປ ໄປ ໂກນກາຄື ອາຍະບໍ່ໄດ້ມາຢາມເລີຍບໍ່? ອາຊ່ວຍນະ ລະເວົ້າ ນີ້ແຫຼະ ຄືມາຫ້າງ ບໍ່ ອາຊ່ວຍນີ້ແຫຼະ ອາຊ່ວຍ ຊ່ວຍຄູວິໄລອະ. ລາວບໍ່ເຂົ້າໃຈ ຖາມເພິ່ນນະພີ່ນ້ອງ. ເພິ່ນບໍ່ໄດ້ມາຢາມລູກເລີຍເນາະ? ຮະ? ບໍ່ໄດ້ມາຢາມລູກເລີຍບໍ່? ຕະກູວ່າ ຕະກູວ່າ ຊ່ວຍເມືອບໍ່ໄດ້ມາຢາມເລີຍ. ຄິດຮອດຢູ່ບໍ່? ອັນໃດ? ຫືມ? ແຕ່ເມື່ອຍ. ເປັນຫຍັງຕັ້ງແຕ່ເອະ? ຫືມ? ເປັນຫຍັງຫວາ? ອັນໃດ? ດົນແລ້ວເນາະ ເລີກກັນເນາະ. ຫືມ? ໃຜຈະເຮັດໄຮ່ສວນຊ່ອຍຊັ້ນດຽວນີ້? ມານະເມື່ອຍບໍ່? ຕະສະໄລນະ. ອ້າວ ໂອ້ ລູກເດ້ ບໍ່ທັນໃຫຍ່ບໍ່ລູກນະ? ຜູ້ໃຫຍ່ ໄປ ໄປໃສລະ? ໄປກ່ອນກ່ອນ ແລະ ພໍຈະແລະນະ ກ່ອນນະ. ໂອ້ຍ ຍັງແຕ່ຜູ້ໃຫຍ່ນະ. ໂອ້ຍ ເທົ່າເປົາຈຸກີ ມານຳປູດແຕ່ ສະມຽງບໍ່? ສະມຽງບາດ. ແຊມຈຸກະມອງ. ແຊມລະ ໂອ້ຍ ເຕຈຸດົງເນຍ. ຊຸດນີ້ບໍ່ໄດ້ຫຍັງມາຝາກ. ຮະ? ເອົາເອີຍ ລາວກະເລີກກັບຜົວກັບ ຕັ້ງແຕ່ບ່າວສູນມາຈອບຊ່ວງກ່ອນນີ້ກະປະມານ 4 ເດືອນແລ້ວ. ບ່າວສົມບູນມານີ້ກະ 2 ເດືອນ ຖືວ່າ 6 ເດືອນແລ້ວພີ່ນ້ອງເອີຍ. ລາວກະຢູ່ກັບລູກສາມຄົນ ຜົວກະບໍ່ໄດ້ມາຈອບເລີຍເດ້ພີ່ນ້ອງເອີຍ. ອັນນີ້ຄືຊີວິດຂອງຜູ້ຍິງຊົນເຜົ່າບລູເຮົາພີ່ນ້ອງ. ຖ້າເລີກກັບຜົວແລ້ວກໍຕ້ອງເລືອກທາງເດີນຂອງຕົວເອງ ຄືແບບປຸກເຮືອນສູ້ຊົນຢູ່ກັບລູກສາມຄົນພີ່ນ້ອງ. ອັນນີ້ຄືລູກຊາຍຫຼ້າລາວນີ້ພີ່ນ້ອງ ກິນເຂົ້າກັບແຈ່ວພິກ. ໂອ້ຍ ຕາຍຕົນ ສູ້ໆນະຫຳເດີ. ໃຫຍ່ ໃຫຍ່ແລ້ວກໍໄປຫາເງິນໃຫ້ແມ່ເດີລູກເດີ. ເຫັນບໍ່? ໃຫຍ່ແລ້ວກໍໄປຫາເງິນໃຫ້ແມ່. ຊີວິດຂອງແມ່ຮ້າງແມ່ໝ້າຍກໍ ໂອ້ ຢາກເປັນຕາອີ່ຕົນນະພີ່ນ້ອງນະ. ບໍ່ຄືຢູ່ໃນເມືອງເທົ່າໃດ. ຄັນຢູ່ໃນເມືອງນີ້ຈະມີທາງເລືອກຫຼາຍກວ່ານີ້ພີ່ນ້ອງ. ອັນນີ້ຢູ່ຂອບເຂດຊົນນະບົດ ແນວຄິດເຂົາເຈົ້າກໍຍັງບໍ່ທັນພັດທະນາປານໃດນະພີ່ນ້ອງ. ບໍ່ຮູ້ຊິເລືອກເສັ້ນທາງໃດໃຫ້ຊີວິດດີຂຶ້ນນະພີ່ນ້ອງ. ແຕ່ໃດກໍຢ່າພີ່ນ້ອງ ກະບໍ່ວ່າກັນ ມະນຸດເຮົາທຸກຄົນເກີດມາມັນກະຕົ້ນທຶນບໍ່ຄືກັນພີ່ນ້ອງ. ແຕ່ມື້ນີ້ບ່າວສົມບູນກະບໍ່ໄດ້ຫຍັງມາຝາກເຂົາເຈົ້າພີ່ນ້ອງເອີຍ. ມື້ໜ້າໄດ້ຊິກະກຽມຂອງຝາກຂອງຕ້ອນມາໃຫ້ເຂົາເຈົ້າ. ເອົາ ພີ່ນ້ອງ ສຳລັບຄລິບນີ້ນະ ເປັນຄລິບມາຢ້ຽມມາຢາມສາມຄອບຄົວທຸກຍາກ ແຕ່ວ່າຄອບຄົວຕົວທີໜຶ່ງນະບໍ່ເຫັນພີ່ນ້ອງ. ຄອບຄົວຕົວທີສອງນະກໍຢູ່ຢູ່ ຕົວທີສາມນີ້ກະເຫັນຢູ່ພີ່ນ້ອງ. ແຕ່ວ່າສົມບູນກະເສຍໃຈທີ່ວ່າບໍ່ໄດ້ນຳເຄື່ອງມາຝາກມາຊ່ວຍເຫຼືອເພິ່ນພີ່ນ້ອງ. ມີແຕ່ວ່າມື້ໜ້າສົມບູນມາຈະມີເຄື່ອງຕິດໄມ້ຕິດມືມາໜ້ອຍໜຶ່ງພີ່ນ້ອງ. ກະບໍ່ຫຼວງບໍ່ຫຼາຍ ພໍໄດ້ໃຫ້ກຳລັງໃຈເພິ່ນສູ້ຕໍ່ພີ່ນ້ອງ. ວ່າພີ່ນ້ອງບ້ານເຮົາ ຫຼື FC ບ່າວສົມບູນເຫັນຢາກຊ່ວຍເຫຼືອສາມຄອບຄົວນີ້ ກະຕິດຕໍ່ຫາບ່າວສົມບູນໄດ້ເດີພີ່ນ້ອງເດີ. ແຕ່ສຳລັບຄລິບນີ້ກະຂໍຝາກເທົ່ານີ້. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈ.